ຈົບລົງໄປແລ້ວກັບການສະເຫຼີມສະຫຼອງວັນຊາດຄົບຮອບ 50 ປີ, ເປັນການສະເຫຼີມສະຫຼອງທີ່ຍິ່ງໃຫຍ່ທີ່ສຸດ, ອະລັງການທີ່ສຸດເທົ່າທີ່ເຄີຍເຫັນມາເລີຍ. ຄົນມາເບິ່ງມາຊົມເພື່ອສະເຫຼີມສະຫຼອງວັນຊາດຄົບຮອບ 50 ປີນີ້ ເຕັມເດີ່ນທາດຫຼວງເລີຍ, ໂຄດຫຼາຍ, ປານວ່າມາບຸນທາດຫຼວງເລີຍ. ພິທີກໍສິ້ນສຸດລົງແລ້ວ, ຄົນກໍເລີ່ມທະຍອຍເມືອແລ້ວ. ໃນພິທີນີ້ຊິມີການຈູດພຸເປີດພິທີ ຍິ່ງໃຫຍ່ທີ່ສຸດເລີຍ, ແຕ່ວ່າຂ້ອຍມາບໍ່ທັນຕອນຈູດພຸເປີດພິທີ. ໃນລະຫວ່າງຈູດພຸເປີດພິທີ ຂ້ອຍຍັງຢູ່ໃນລົດ, ຂ້ອຍຍັງຢູ່ໃນລົດຢູ່, ກຳລັງຢູ່ໃນການເດີນທາງ, ກະຖ່າຍຢູ່ໃນລົດມາ, ລົດໂຄດຕິດໂຄດຫຼາຍ. ໄດ້ຈອດລົດຢູ່ແຖວໄຟແດງທາດຫຼວງ ແລ້ວຂ້ອຍກະຍ່າງມາ, ຖ່າຍມານຳ, ຍ່າງມານຳ. ພໍດີມາຮອດເດີ່ນທາດຫຼວງນີ້, ພໍດີຈູດພຸເປີດພິທີນີ້, ພໍດີໝົດໄປເລີຍ, ພໍດີສິ້ນສຸດລົງໄປ. ຖ້າປະມານ 20 ນາທີ 30 ນາທີ ກໍມີການບິນໂດຣນຂຶ້ນ, ບິນໂດຣນຂຶ້ນນີ້ ຍິ່ງໃຫຍ່ອະລັງການທີ່ສຸດ, ຕື່ນຕາຕື່ນໃຈທີ່ສຸດ. ຂ້ອຍວ່າປະຊາຊົນຄົນລາວນີ້ບໍ່ເຄີຍເຫັນພາບແບບນີ້ມາກ່ອນ. ຂ້ອຍບໍ່ຮູ້ວ່າຈັກຊິຫາຄຳໃດມາບັນຍາຍ. ຄວາມຍິ່ງໃຫຍ່ນີ້ຄືສຸດໆເລີຍ. ເປັນການສະເຫຼີມສະຫຼອງທີ່ເຮັດໃຫ້ຄົນລາວຕື່ນຕາຕື່ນໃຈທີ່ສຸດ, ອະລັງການທີ່ສຸດເລີຍ. ບິນໂດຣນນີ້ກໍຊິມີການສະແດງເປັນຮູບຫຼາຍຢ່າງ, ຂຶ້ນມານີ້ກໍຊິເປັນສັນຍະລັກຂອງຊາດເລີຍ, ແລ້ວກໍຊິມີຊ້າງສັດປະຈຳຊາດ, ແລ້ວກໍຊິມີທາດຫຼວງ ສັນຍະລັກຂອງລາວເຮົາ, ແລ້ວກໍຊິມີປະຕູໄຊ ແລະ ສຸດທ້າຍຫຼັງຈາກການສະແດງບິນໂດຣນສິ້ນສຸດລົງ ກໍຊິມີຈູດພຸເພື່ອປິດພິທີອີກບາດໜຶ່ງ. ການຈູດພຸປິດພິທີນີ້ຍິ່ງໃຫຍ່ທີ່ສຸດ, ທ້ອງຟ້ານີ້ສະຫວ່າງເຕັມໄປດ້ວຍແສງແຫ່ງຄວາມຍິນດີ, ແສງແຫ່ງການສະເຫຼີມສະຫຼອງວັນຊາດຄົບຮອບ 50 ປີ. ຂ້ອຍບັນຍາຍບໍ່ຖືກເລີຍ, ຄວາມອະລັງການ, ຄວາມຍິ່ງໃຫຍ່, ຄວາມຕື່ນຕາຕື່ນໃຈ ຖືວ່າທີ່ສຸດເລີຍ, ບໍ່ເຄີຍເຫັນແບບນີ້ມາກ່ອນ. ຫຼາຍຄົນມາເບິ່ງ, ຂ້ອຍກໍເຊື່ອວ່າຕື່ນຕາຕື່ນໃຈກັບການສະເຫຼີມສະຫຼອງວັນຊາດໃນມື້ນີ້. ມື້ນີ້ນີ້ເປັນຄ່ຳຄືນແຫ່ງຄວາມຍິນດີ, ເປັນຄ່ຳຄືນແຫ່ງການສະເຫຼີມສະຫຼອງວັນຊາດຄົບຮອບ 50 ປີ, ວັນຊາດທີ 2 ທັນວາ ໝັ້ນຍືນ.